ຮາຍ ສະບາຍດີ, ມື້ນີ້ຊິພາກັນມາເຮັດກັບເຂົ້າ ແລະ ກໍຊິພາມາເບິ່ງເບື້ອງຫຼັງຂອງຢູທູບເບີສາວລາວຄົນໜຶ່ງ. ເຊິ່ງກ່ອນຊິໄດ້ຄລິບແຕ່ລະຄລິບ ກໍຄືຕ້ອງໃຊ້ເວລາໃນການຖ່າຍ ແລະ ກໍໃຊ້ເຫື່ອແຮງ ໃຊ້ຄວາມຄິດຕ່າງໆເນາະທຸກຄົນ. ເຊິ່ງບອກໄວ້ເລີຍວ່າບໍ່ງ່າຍເລີຍເນາະທຸກຄົນ ກ່ອນຊິໄດ້ເປັນຢູທູບເບີນີ້. ເຊິ່ງຂ້ອຍກໍພະຍາຍາມເຮັດຢູ່ ແຕ່ວ່າຍັງເຮັດບໍ່ໄດ້. ເຊິ່ງມື້ນີ້ເມນູທີ່ເຮົາຊິເຮັດນັ້ນກໍຄື ສົ້ມຕຳ ແລະກະອ່ອມໄກ່ ເຊິ່ງຄົນທີ່ຊິເຮັດກໍຄືນ້ອງຕຸກຕານັ້ນເອງ. ຂ້ອຍກໍຊິຮັບໜ້າທີ່ເປັນຄົນຝັກໝາກຫຸ່ງ. ສ່ວນຄົນທີ່ຊິຕຳໝາກຫຸ່ງໃຫ້ກິນນັ້ນກໍຄືສາວເສື້ອຟ້ານັ້ນເອງເນາະທຸກຄົນ. ເມນູຫຼັກໆໃນມື້ນີ້ກໍຊິມີຕຳໝາກຫຸ່ງກັບອ່ອມໄກ່ນັ້ນເອງ. ມື້ນີ້ພວກເຮົາກໍໄດ້ນັດໝາຍກັນຢ່າງດິບຢ່າງດີວ່າເຮົາຊິພາກັນມາເຮັດກັບເຂົ້າກິນນຳກັນເດີ ເພາະວ່າດົນໆເທື່ອເຮົາໄດ້ເຮັດກິນນຳກັນໄດ໋ ເຮົາຕ້ອງມາກິນນຳພ້ອມໜ້າພ້ອມຕາກັນ. ນີ້ກໍຄືຄວາມສຸກເລັກໆນ້ອຍໆຂອງເຮົາເນາະ ຂອງສາວມະຫາວິທະຍາໄລ. ຈາກແຕ່ລະມື້ແຕ່ລະວັນເຮົາຜ່ານຫຍັງກັນມາ ເຮົາກໍຊິມາເລົ່າກັນຟັງວ່າເປັນແນວໃດ ເປັນຈັ່ງໃດ. ເຊິ່ງໃນນີ້ກໍຊິມີສາວສະຫວັນນະເຂດ, ສາວວຽງຈັນ, ສາວຈຳປາສັກ ແລະກະສາວໄຊສົມບູນ. ສາວໆແຕ່ລະແຂວງມາພໍ້ກັນໄດ້ແນວໃດ ນັ້ນກໍຄືໄປຕອບອີກຄລິບຖັດໄປເນາະທຸກຄົນ. ສະບາຍດີ.